ພົນຈັດຕະວາ ສາຍສະໝິງ ສີວິໄລ ຮອງຫົວໜ້າກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ໄດ້ຕ້ອນຮັບພັນເອກ ວູ ວັນກັນ ຮອງຫົວໜ້າກົມຕຳຫຼວດກວດຄົນເຂົ້າອອກເມືອງ ກະຊວງປ້ອງກັນຄວາມສະຫງົບຫວຽດນາມ ພ້ອມດ້ວຍຄະນະ ໃນຕອນບ່າຍຂອງວັນທີ 25 ພຶດສະພາ 2026 ໃນໂອກາດທີ່ເດີນທາງມາຮ່ວມກອງປະຊຸມພົບປະແລກປ່ຽນສອງຝ່າຍ ລະຫວ່າງກົມຕຳຫຼວດກວດຄົນເຂົ້າອອກເມືອງ ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບລາວ ກັບກົມຕຳຫຼວດກວດຄົນເຂົ້າອອກເມືອງ ກະຊວງປ້ອງກັນຄວາມສະຫງົບຫວຽດນາມ. ໂອກາດນີ້ ພັນເອກ ວູ ວັນກັນ ຮອງຫົວໜ້າກົມຕຳຫຼວດກວດຄົນເຂົ້າອອກເມືອງຫວຽດນາມ ໄດ້ລາຍງານຜົນກອງປະຊຸມພົບປະສອງຝ່າຍໃຫ້ທ່ານຮອງຫົວໜ້າກົມໃຫຍ່ສັນຕິບານໄດ້ຮັບຊາບ. ທັງສອງຝ່າຍໄດ້ພ້ອມກັນແລກປ່ຽນຕີລາຄາຜົນການຮ່ວມມືໃນຂົງເຂດຄຸ້ມຄອງການເຂົ້າອອກເມືອງ ແລະ ເອກະພາບກັນຫຼາຍວຽກງານ ເພື່ອສືບຕໍ່ຍົກສູງວຽກງານຕຳຫຼວດກວດຄົນເຂົ້າອອກເມືອງໃຫ້ມີຄວາມເຂັ້ມແຂງຂຶ້ນເປັນກ້າວໆ. ພົນຈັດຕະວາ ສາຍສະໝິງ ສີວິໄລ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດການພົບປະແລກປ່ຽນບົດຮຽນຂອງສອງກົມຕຳຫຼວດກວດຄົນເຂົ້າອອກເມືອງລາວ-ຫວຽດນາມໃນຄັ້ງນີ້. ຜົນສຳເລັດດັ່ງກ່າວໄດ້ສະແດງໃຫ້ເຫັນເຖິງສາຍພົວພັນມິດຕະພາບຂອງສອງກົມ ກໍຄື ສອງກະຊວງປ້ອງກັນຄວາມສະຫງົບລາວ-ຫວຽດນາມ ທີ່ນັບມື້ເຕີບໃຫຍ່ເຂັ້ມແຂງຂຶ້ນໄປເລື້ອຍໆ.